ກິດຈະກຳຂີ່ລົດຖີບເພື່ອສຸຂະພາບ ແລະ ສະຫຼອງອຸທິຍານຫີນນ້ຳໜໍ່ ເຂົ້າເປັນມໍລະດົກໂລກທາງທຳມະຊາດແຫ່ງທຳອິດ ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດຂຶ້ນໃນວັນທີ 26 ຕຸລາ 2025 ທີ່ໂຮງຮຽນມັດທະຍົມຕອນຕົ້ນເມືອງບົວລະພາ. ກິດຈະກຳໃນຄັ້ງນີ້ ໂດຍແມ່ນແຂວງຄຳມ່ວນ ຮ່ວມກັບເມືອງບົວລະພາ ແລະ ສະມາຄົມຂີ່ລົດຖີບພາຍໃນແຂວງ ໄດ້ຈັດກິດຈະກຳດັ່ງກ່າວຂຶ້ນ. ອຸທິຍານຫີນນ້ຳໜໍ່ ເປັນມໍລະດົກທາງທຳມະຊາດແຫ່ງທຳອິດ ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ເປັນມໍລະດົກໂລກທາງທຳມະຊາດ ຮ່ວມຊາຍແດນແຫ່ງທຳອິດ ລະຫວ່າງອຸທິຍານແຫ່ງຊາດຫີນນ້ຳໜໍ່ ແລະ ອຸທິຍານແຫ່ງຊາດຟອງຢາແກບາງ ສາທາລະນະລັດສັງຄົມນິຍົມຫວຽດນາມ ແມ່ນໄດ້ຖືກຮອງຮັບໃນວັນທີ 13 ກໍລະກົດ 2025 ຜ່ານມາ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ, ມີບັນດາທ່ານໃນຄະນະການນຳຂັ້ນແຂວງ, ຄະນະການນຳຂັ້ນເມືອງ, ມີບັນດາທ່ານໃນສະມາຄົມຂີ່ລົດຖີບຂອງແຂວງ. ນອກນັ້ນຍັງມີນັກຂີ່ລົດຖີບຈາກພາກສ່ວນບໍລິສັດ, ລັດວິສາຫະກິດ, ຕ່າງແຂວງ ແລະ ຕ່າງປະເທດເຂົ້າຮ່ວມ. ກ່ອນເລີ່ມກິດຈະກຳ, ທ່ານ ຄຳສິງ ນົນທະສອນ ເຈົ້າເມືອງເມືອງບົວລະພາ ໄດ້ຕາງໜ້າໃຫ້ແກ່ປະຊາຊົນສະແດງຄວາມຕ້ອນຮັບບັນດາແຂກທຸກພາກສ່ວນທີ່ເຂົ້າຮ່ວມກິດຈະກຳ, ພ້ອມທັງສະແດງຄວາມປີຕິຍິນດີທີ່ໄດ້ຕ້ອນຮັບແຂກແຕ່ລະພາກສ່ວນ. ພ້ອມກັນນັ້ນຍັງໄດ້ຂອບໃຈມາຍັງການນຳຂອງແຂວງທີ່ໄດ້ຈັດກິດຈະກຳນີ້ຂຶ້ນມາ ເຮັດໃຫ້ມີບັນຍາກາດອັນຄຶກຄື້ນມ່ວນຊື່ນ. ຈາກນັ້ນ, ທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ ຍັງໄດ້ມີຄຳເຫັນ ພ້ອມທັງຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງກິດຈະກຳຄັ້ງນີ້, ພ້ອມທັງສະແດງຄວາມຂອບໃຈຕໍ່ຄວາມເອົາໃຈໃສ່ຂອງລັດຖະບານ, ອົງການປົກຄອງທຸກຂັ້ນ, ຕະຫຼອດເຖິງພາກສ່ວນຕ່າງໆທີ່ໃຫ້ການສະໜັບສະໜູນໃນການຮັບເອົາອຸທິຍານແຫ່ງຊາດຫີນນ້ຳໜໍ່ ເຂົ້າເປັນມໍລະດົກໂລກ. ໂອກາດນີ້, ທ່ານເຈົ້າແຂວງຍັງໄດ້ສະເໜີມາຍັງຄະນະພັກ, ອົງການປົກຄອງທຸກຂັ້ນ, ນັບທັງຂັ້ນແຂວງ, ເມືອງ, ຕະຫຼອດເຖິງອຳນາດການປົກຄອງບ້ານ, ຈົ່ງໄດ້ເອົາໃຈໃສ່ສຶກສາອົບຮົມປະຊາຊົນ ໃຫ້ມີຄວາມຮັບຮູ້ເຂົ້າໃຈເຖິງຄວາມສຳຄັນ ແລະ ຜົນປະໂຫຍດຂອງອຸທິຍານແຫ່ງຊາດນີ້, ໂດຍສະເພາະໃນການເອົາໃຈໃສ່ຮ່ວມມືປົກປັກຮັກສາ, ເປັນຕົ້ນແມ່ນການປົກປັກຮັກສາສິ່ງແວດລ້ອມ, ຊີວະນານາພັນທີ່ຢູ່ໃນອຸທິຍານແຫ່ງນີ້, ເປັນຕົ້ນປະຊາຊົນທີ່ອາໄສຢູ່ເຂດອ້ອມຮອບອຸທິຍານ. ທັງນີ້ກໍເພື່ອເຮັດໃຫ້ອຸທິຍານແຫ່ງນີ້ໄດ້ມີຄວາມຫຼາກຫຼາຍທາງດ້ານຊີວະນານາພັນ, ເພື່ອດຶງດູດເອົາການທ່ອງທ່ຽວ, ນັກທ່ອງທ່ຽວຈາກພາຍໃນ ແລະ ຕ່າງປະເທດ, ກໍຄືທຸກມຸມໂລກເຂົ້າທ່ຽວໃຫ້ນັບມື້ຫຼາຍຂຶ້ນ. ໃນພິທີຍັງໄດ້ມີການແນະນຳລະບຽບການສັນຈອນຂອງຂະບວນລົດຖີບ ຕະຫຼອດເຖິງເຕັກນິກໃນການຮັກສາຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍ. ເຊິ່ງຂະບວນລົດຖີບຄັ້ງນີ້ແມ່ນໄດ້ເລີ່ມຕົ້ນຂະບວນຢູ່ໜ້າໂຮງຮຽນມັດທະຍົມຕອນຕົ້ນບ້ານຕະຫຼອງ ເມືອງບົວລະພາ, ເດີນທາງຜ່ານເຂົ້າໃນຕົວເມືອງ, ເຂົ້າແວ່ພັກເຊົາຢູ່ຈຸດຫ້ອງວ່າການປົກຄອງເມືອງ, ຈາກນັ້ນກໍສືບຕໍ່ຂະບວນມຸ່ງໜ້າໄປຈຸດປາຍທາງ. ໃນນັ້ນກໍໄດ້ແວ່ຈຸດພັກເພື່ອເກັບພາບບັນຍາກາດທີ່ເຮືອນພັກປະຫວັດສາດຂອງທ່ານຜູ້ນຳ ແລະ ໄດ້ສືບຕໍ່ຂະບວນໄປຈົນຮອດຈຸດສິ້ນສຸດ ຄືບໍລິເວນໜ້າຖ້ຳລອດເຊບັ້ງໄຟ ບ້ານໜອງປີງ, ລວມໄລຍະທາງ 26 ກິໂລແມັດ. ເຊິ່ງຕະຫຼອດໄລຍະທາງຂອງຂະບວນລົດຖີບ ກໍໄດ້ມີພໍ່ແມ່ປະຊາຊົນແຕ່ລະບ້ານ, ບຸກຄົນໃຫ້ຄວາມສົນໃຈ ແລະ ເຂົ້າຮ່ວມກິດຈະກຳເປັນຈຳນວນ 250 ກວ່າຄົນ. ພິເສດໃນກິດຈະກຳຄັ້ງນີ້, ເຈົ້າແຂວງຄຳມ່ວນ ກໍໄດ້ມອບເງິນຊຸກຍູ້ໃຫ້ເມືອງບົວລະພາຈຳນວນ 100 ລ້ານກີບ, ເຊິ່ງເປັນກຽດຮັບໂດຍທ່ານພັນເອກ ຄຳສິງ ນົນທະສອນ ເຈົ້າເມືອງບົວລະພາ.